ຈັກໜ້ອຍເຂົາເກັບເງິນໄປແລ້ວ.ສະບາຍດີ ສະບາຍດີເນາະ ສະບາຍດີທຸກທ່ານເນາະ. ມື້ນີ້ໄດ້ມີໂອກາດເນາະ ພາທຸກໆຄົນມາຢ້ຽມຊົມຖ້ຳອານຸວົງເນາະ ເມືອງອານຸວົງ ແຂວງໄຊສົມບູນ. ຖ້ຳປະຫວັດສາດເນາະ. ດຽວເຮົາໄປເບິ່ງພາຍໃນນຳກັນວ່າຊິເປັນແນວໃດເນາະ. ໂອ້ ສາວລາວສູງຫຼາຍມາທ່ຽວນີ້. ຈຸດເຫຼື້ອມເນາະ ກໍຈະເຂົ້າມາ ໃນນີ້ມີຮູຖ້ຳເຂົ້າໄປວະນີ້. ບັນຍາກາດເນາະ. ແມ່ນບໍ່? ຂຽວທຳມະຊາດຊື່ໆ. ຂຽວ ຂຽວແຮ່ຫວາ ຫຼືຂຽວ ຫຼືວ່າຂຽວນຳອັນນາພວກຊື່ໆ. ຮ້ອຍລ້ານ ພັນລ້ານ ພັນລ້ານ. ເຂົ້າໄປໃນ ເລິກວ່າຖ້ຳນີ້. ໂອ້ ສາວຫຼາຍແທ້. ຈອງໄດ້ຫວາ? ສາວບ້ານເຮົານີ້ບໍ? ໂອ້ ແມ່ນຂຽນຫຍັງໃສ່ໃນບາດນີ້? ໝ່ອງນີ້ກະເປັນໝ່ອງທີ່ເຂົາເຈົ້າຂຶ້ນມາກາບມາໄຫວ້ເນາະ. ກະເປັນຖ້ຳບໍ່ເລິກປານໃດ. ລະວັງມື່ນເນາະ. ປະກອບມີສອງຖ້ຳເນາະ ຢູ່ນີ້ເນາະ ມີຖ້ຳເຈົ້າອະນຸວົງ ແລ້ວກະມີ ເຂົາເອີ້ນຖ້ຳອີ່ຫຍັງ ຖ້ຳທະຫານຫວາ ຖ້ຳນີ້? ແຕ່ຂໍ້ມູນບໍ່ລະອຽດເນາະ ບໍ່ຮູ້ຊື່ເນາະ. ຖ້ຳເຂົ້າໄປເມື່ອກີ້ແມ່ນຖ້ຳເຈົ້າອະນຸວົງ ອີກຖ້ຳນີ້ແມ່ນຖ້ຳຫຍັງລະ? ເປັນຖ້ຳອັນນ່າ ຂອງທະຫານຢູ່ເນາະ. ຂໍ້ມູນຜິດພາດກໍຂໍໂທດຂໍອະໄພເນາະ. ໃຜມີ ໂອກາດໄດ້ມາແຂວງໄຊສົມບູນກໍຢ່າລືມເນາະ ມາຢ້ຽມມາຢາມຖ້ຳເຈົ້າອະນຸວົງເນາະ ຖ້ຳປະຫວັດສາດເນາະ. ວັນເກີດລາວກໍຫາກະຜ່ານໄປຫວ່າງກີ້ເນາະ ຄ້າຍໆວັນເກີດ. ມາຍ່າງປ່າແບບນີ້ລະວັງທາກເນາະ. ແຂວງໄຊສົມບູນນີ້ເປັນແຂວງທີ່ວ່າມີທາກຫຼາຍ. ທາງເຂົ້າກໍຊິລຳບາກໜ້ອຍໜຶ່ງເນາະ ນະ ພໍແຕ່ລົມຄົນເນາະ. ຕົວນີ້ຈະເປັນຖ້ຳຂອງທະຫານເນາະ. ຕົວນີ້ເປັນຫ້ອງທະຫານເນາະ. ໂອ້ ເຢັນດີເຂົ້າມາໃນນີ້. ດຽວພາທຸກຄົນເຂົ້າໄປເບິ່ງດ້ານໃນນະ. ງຽບສະຫງັດເນາະ. ຖ້ຳປະຫວັດສາດພີ່ນ້ອງ. ໂອ້ ເຂົ້າໄປແລ້ວບໍ່ເຫັນ ມືດ. ນີ້ຫວາ ໜ່ວຍຢູ່ນີ້ຫວາ. ໂອເຄເນາະທຸກຄົນເນາະ ໃຜມັກຄລິບນີ້ກໍຢ່າລືມກົດໄລກົດແຊເນາະ ຢ່າລືມເຂົ້າໄປກົດຕິດຕາມຄລິບໃຫ້ແດ່ເດີເນາະ ກົດຕິດຕາມຊ່ອງໃຫ້ແດ່ເນາະ. ມື້ໜ້າຊິໄປເຮັດຄລິບຫຍັງຫັ້ນ ລໍຖ້າຕິດຕາມເດີ. ຍັງຊິໄດ້ຢູ່ໄຊສົມບູນຍາວເນາະ ດຽວຊິໄປຖ່າຍພາບງາມໆຂອງແຂວງໄຊສົມບູນມາໃຫ້ທຸກຄົນໄດ້ເຫັນເນາະ. ໂອເຄ ຂອບໃຈທຸກຄົນຫຼາຍໆທີ່ເຂົ້າມາຕິດຕາມຮັບຊົມ. ໄວ້ເຈີກັນຄລິບໜ້າ. ຂອບໃຈ ສະບາຍດີ.